ຄ່າດອງເທົ່າໃດ? 200,000 ບາດ. 200,000 ບາດ. ຄຳຈັກບາດ? ຄຳສາມ ບໍ່ສອງກໍສາມແຫຼະ. ງົວເດ້ຫະ? ງົວກໍປະມານສາມໂຕ ຫຼື ສອງໂຕ. ຈຳບໍ່ຄ່ອຍໄດ້ປານໃດເນາະ. ໂດຍ. ເປັນອົດ ເປັນກະເພາະໄດ້. ຄືບໍ່ແນມໜ້າແດ່? ລາວອາຍ. ອາຍຫຍັງ? ໂອ້ ໃສເປັນແຟນກັນ ຊິອາຍກັນ. ເອົາ ໂອເຄ ແຄ່ນີ້ລະ ເຈົ້າອາຍ. ດຽວເຈີກັນສົງການ ຊິໄປຂໍໝັ້ນໄວ້ກ່ອນຈັກໝື່ນ. ໂອເຄເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍມາຫາສາວແພດເພິ່ນອີກຄືເກົ່າເນາະທຸກຄົນ. ຄືຢາກຜອມໆລົງເນາະ. ເປັນຈັ່ງໃດ? ບໍ່ສຳບາຍບໍ່? ບໍ່ສຳບາຍເຫິງເຕີບ. ເປັນໄຂ້? ໂດຍ. ຈັກມື້ຈັ່ງເຊົາ? ຈະຖ້າໄດ້ໃສ່ນ້ຳເກືອ. ໃສ່ນ້ຳເກືອແລ້ວໄຄແນ່ມາບາດນີ້. ໂດຍ. ໄປກວດໂຮງໝໍຢູ່ບໍ່? ບໍ່ໄດ້ໄປ. ບໍ່ມີງົບ. ໂດຍ. ກໍເລີຍສັກຢານຳບ້ານເອົາ. ໂດຍ. ໃສ່ນ້ຳເກືອນີ້ກໍໃສ່ຢູ່ເຮືອນ? ໂດຍ. ແບບໃສ່ນຳແພດປະຈຳບ້ານເຮົານີ້? ໂດຍ. ມື້ນີ້ບໍ່ໄດ້ໄປນາມື້ນີ້ເນາະ? ໂດຍ. ກົດມັນແລ້ວແຫຼະ ທຸລະກິດມືດ ທຸລະກິດຂາວກໍແລ້ວບໍ່ແລ້ວ. ໂດຍ. ບໍ່ໄດ້ປູກອີກບໍ່ບາດນີ້? ປູກ. ແຕ່ຍັງບໍ່ທັນເຮັດ. ຕຽມດິນແລ້ວແລ້ວເນາະ? ຍັງບໍ່ທັນໄດ້ຂຸດຊ້ຳ. ເຮັດຮົ້ວ. ປີກາຍນີ້ຄົນຂຸດເອົາບໍ່ ຫຼືວ່າຈ້າງລົດດຸດນະ? ຂຸດເອົາ. ພໍ່ເຈົ້າຫັ້ນແຫຼະ? ໂດຍ. ອໍ ຖືວ່າລາວກໍຍັງແຂງແຮງເຕີບເນາະ. ເປັນຈັ່ງໃດ ຄ່າເປີດໃຈໄປ ຮອບສອງມີຜູ້ບ່າວທັກເຂົ້າມາຢູ່ບໍ່? ບໍ່ມີ. ໂດຍ. ຄູ່ມື້ນີ້ກະຫົວໃຈຍັງວ່າງບໍ່ ຫຼືວ່າມີເຈົ້າຂອງແລ້ວ? ມີເຈົ້າຂອງແລ້ວ. ອ້າວ ມີເຈົ້າຂອງກັບຕອນເປີດໃຈຮອບໃໝ່ນີ້ບໍ່ ຫຼືວ່າແຕ່ກີ້ພຸ້ນ? ຮອບໃໝ່. ສະຫຼຸບວ່າຕອນນີ້ນີ້ມີຄົນຄອງໃຈຢູ່? ໂດຍ. ຄູ່ມື້ນີ້ກໍໂທຄຸຍໂທຫຍັງກັນຢູ່? ບໍ່ໄດ້ໂທນະ ມັນໂທບໍ່ໄດ້. ໂທລະສັບເຈົ້າໂທບໍ່ໄດ້ເນາະ? ໂດຍ. ມີແຕ່ອັດຄລິບສຽງ? ໂດຍ. ເພິ່ນເປັນຄົນລາວບໍ່ ຫຼືຄົນໄທ? ຫຼືຜູ້ຂ້ອຍມາມອບຂະໜົມໃຫ້ນະບໍ່? ໂດຍ. ທີ່ເຈົ້າອອກມາເປີດໃຈຕອນນັ້ນນະ ເຈົ້າຍັງຄົບກັບເພິ່ນຢູ່? ໂດຍ. ເປັນຫຍັງເຈົ້າຄືອອກມາເປີດໃຈຊະ? ກະເຮັດຫຼິ້ນຊື່ໆແຫຼະ. ທະເລາະກັນບໍ່? ໂດຍ. ທະເລາະກັນກໍເລີຍອອກມາເປີດໃຈໃໝ່. ໂດຍ. ເຮັດໃສ່ເພິ່ນເນາະ. ແບບນີ້ແຫຼະ ຄົນ ຜູ້ໜຶ່ງໜຸ່ມຜູ້ໜຶ່ງນະ ເວລານ້ອຍໃຈກໍຊິງໍແງແຫຼະເນາະ. ແລ້ວເຮັດໄດ້ບັດນີ້ ເພິ່ນง้ອບໍ່? ໂດຍ. ເພິ່ນง้ອແລ້ວເຈົ້າກໍໃຈອ່ອນບາດນີ້. ໂດຍ. ຕອນນີ້ກໍຄືວ່າຄົບກັບເພິ່ນຄືເກົ່າເນາະ? ໂດຍ. ເປັນໄຂ້ກີ້ນີ້ເພິ່ນບໍ່ໄດ້ຝາກຄ່າຍຸຄ່າຢາມາໃຫ້ບໍ່? ຝາກຢູ່. ພໍໄດ້ຊ່ອຍຊື້ຄ່າຢາຊ່ອຍກັນເນາະ? ໂດຍ. ກະມີເວົ້າກັນໄວ້ເປັນໝັ້ນເປັນເໝາະຢູ່ບໍ່? ຊິຄົບກັນ ຊິເອົາກັນນີ້ບໍ່? ໂດຍ. ເຈົ້າຊິກ້າເອົາເພິ່ນຢູ່ບໍ່? ກະກ້າຢູ່. ເພິ່ນມີໜວດຫຼາຍເດ້. ເຈົ້າເຫັນແລ້ວບໍ່ໜ້າເພິ່ນ? ຍັງ. ເອົ້າ ຍັງບໍ່ໄດ້ເຄີຍໂທເຫັນໜ້າຈັກເທື່ອ? ບໍ່. ເຄີຍໄດ້ຍິນແຕ່ຄລິບສຽງເນາະ? ໂດຍ. ບັດເຈົ້າເຫັນໜ້າເພິ່ນນີ້ ເຈົ້າຊິໂອ້ໂຫແລ້ວເນາະ. ໄປແປງໂທລະສັບຊະ ເປັນຫຍັງຊະ ມາໂທໃຫ້ມັນເຫັນໜ້າກັນຄູ່ມື້ຄູ່ມື້ ມັນຈັ່ງໄດ້ຜູກພັນກັນໄປ. ຍັງບໍ່ມີເງິນແມ່ນບໍ່? ໂດຍ ມັນແພງ. ເຄີຍເອົາໄປຮ້ານແລ້ວ? ເຄີຍເອົາໄປແລ້ວ ເພິ່ນເວົ້າວ່າພັນປາຍ. ທາງເຈົ້ານີ້ກໍຮັກເພິ່ນອີ່ຫຼີອີ່ຫຼໍບໍ່ນະ? ກໍຮັກອີ່ຫຼີແຫຼະເນາະ. ກໍໄປໄຮ່ໄປນາກໍເວົ້າໃຫ້ພໍ່ໃຫ້ແມ່ຟັງຢູ່ບໍ່? ເວົ້າຢູ່. ພໍ່ແມ່ວ່າແນວໃດ? ເພິ່ນກໍບໍ່ໄດ້ວ່າແນວໃດ. ແລ້ວແຕ່ເພິ່ນນັ້ນແຫຼະເນາະ. ໂດຍ. ຖ້າວ່າເຮົາເອົາຜົວມີອາຍຸຫຼາຍກວ່ານີ້ ເພິ່ນກໍບໍ່ວ່າແນວໃດອີກ. ບໍ່ຮູ້. ທາງພໍ່ແມ່ນະ. ໂດຍ. ບໍ່ໄດ້ເວົ້າສູ່ເພິ່ນຟັງບໍ່? ເວົ້າຢູ່ ແຕ່ເພິ່ນກໍບໍ່ປາກເນາະ. ເພິ່ນກໍຊິຄິດວ່າໃຈໃຜໃຈມັນຊີ້ແຫຼະເນາະ. ຫາກຊາຄຸຍກັນນີ້ ນິໄສໃຈຄໍເພິ່ນດີຢູ່ບໍ່ ຊາເຈົ້າວ່າ? ກະດີຢູ່. ພໍເຂົ້າກັນໄດ້ຢູ່ບໍ່? ໂດຍ. ສ່ວນຫຼາຍນີ້ຄິດໄປທາງດຽວກັນຢູ່ບໍ່ ຫຼືວ່າຄິດໄປຄົນລະທາງ? ທາງດຽວກັນ. ແຕ່ເວລາທະເລາະກັນນີ້ ໃຜຊິເປັນຄົນງໍ້ກັນກ່ອນ? ລາງເທື່ອກໍເພິ່ນ. ມີຢູ່ບໍ່ເຈົ້າງໍ້ເພິ່ນ? ຄົບກັນມານີ້ຫຼາຍເດືອນເຕີບເດ້ເນາະ ຄັນຄາແຕ່ຂ້ອຍເອົາຂອງຝາກມາໃຫ້ພຸ້ນລະວະເນາະ. ໂດຍ. ໂອ້ຍ ແຕ່ພຸ້ນຍັງບໍ່ທັນຄົບ. ອໍ ກະຄາຫຼັງຫັ້ນມາ. ໂດຍ. ກະໄດ້ແຫຼະ ເດືອນປາຍ 2-3 ເດືອນແລ້ວຈັກເນາະ. ຍັງບໍ່ຮອດ. ຍັງບໍ່ຮອດບໍ່? ເພິ່ນກໍເວົ້າຢູ່ບໍ່ວ່າເພິ່ນຊິມາຂໍ? ເວົ້າຢູ່ ສົງການເພິ່ນ. ອໍ ເພິ່ນບອກແລ້ວຕິ? ໂດຍ. ສົງການເພິ່ນຊິມາຫາເຈົ້າຮອດເຮືອນພີ້. ໂດຍ. ຊິມາຂໍ. ໂດຍ. ສາວແພດຊິບໍ່ແລ່ນປົບບໍ່? ບໍ່ຈັກ. ເພິ່ນວ່າເຈົ້າບ່າວມາ ວ່າເຈົ້າສາວບໍ່ຢູ່ບໍ່ໄດ້ເດ້ເນາະ. ເພິ່ນກໍຂ້າມປະເທດມາ ເສຍເງິນເສຍຄຳ. ຖ້າວ່າມັກກໍບອກວ່າມັກ ບໍ່ມັກກໍບອກວ່າບໍ່ມັກ ຕັ້ງແຕ່ຕອນພີ້ແລ້ວແຫຼະດີກວ່າ. ໂດຍ. ເອົາຜົວແລ້ວຕ້ອງໄດ້ລູກເດ້ບາດນີ້. ຄິດໄປຮອດຈຸດນັ້ນແລ້ວບໍ່? ຍັງ. ໂອ້ ອຸ້ມທ້ອງອຸ້ມຫຍັງ ມີລູກປອງປອງແປງ ບໍ່ມີເວລາຊິຫວີຜົມແລ້ວບາດນີ້. ວ່າລູກແອບເອົາເນາະ. ແມ່ຢາກນັ້ນ ແມ່ຢາກອັນນີ້ແລ້ວ. ຄັນເອົານີ້ກໍແມ່ນເພິ່ນຊິມາໝັ້ນໄວ້ຊື່ບໍ່ ຫຼືວ່າແນວໃດຕອນສົງການນີ້? ມາໝັ້ນໄວ້ຊື່ໆ. ເພິ່ນເວົ້າໝັ້ນຄັກແນ່ແລ້ວຕິ? ເພິ່ນເວົ້າຄັກແນ່ແລ້ວຕິ? ໂດຍ. ເວົ້າໃຫ້ແມ່ຟັງຢູ່ບໍ່ວ່າເພິ່ນຊິມາຫາຕອນສົງການ? ເວົ້າຢູ່. ແມ່ກໍເວົ້າຢູ່ບໍ່ ຄ່າດອງເທົ່າໃດ? 200,000 ບາດ. 200,000 ບາດ ຄຳຈັກບາດ? ຄຳສາມ ບໍ່ສອງກໍສາມແຫຼະ. ງົວເດ້ຫະ? ງົວກໍປະມານສາມໂຕຫຼືສອງໂຕ. ຈຳບໍ່ຄ່ອຍໄດ້ປານໃດເນາະ. ໂດຍ. ແລ້ວເຈົ້າກໍເວົ້າໃຫ້ສູ່ອ້າຍເພິ່ນຟັງແລ້ວ? ໂດຍ. ເຮົາເວົ້າສູ່ເພິ່ນຟັງແຄ່ 100,000. ແຕ່ພໍ່ແມ່ເພິ່ນວ່າ 200,000. ພໍ່ແມ່ເວົ້ານັ້ນ 200,000. ໂດຍ. ຄຳ 3 ບາດ. ໂດຍ. ງົວສອງໂຕ. ໂດຍ. ເຈົ້າເວົ້າສູ່ໃຫ້ອ້າຍເພິ່ນຟັງນະ 100,000. ໂດຍ. ບໍ່ຕົງກັນແລ້ວບາດນີ້ເນາະ. ເປັນຫຍັງຄືບໍ່ເວົ້າຊ່ຳແມ່ເວົ້າໂລດ? ມັນ ຢ້ານເພິ່ນຮັບບໍ່ໄດ້ບໍ່? ເຮົາເວົ້າກ່ອນ ເຮົາຈະໄປຖາມເນາະ. ເຈົ້າເວົ້າສູ່ອ້າຍເພິ່ນຟັງກ່ອນ ແລ້ວເຈົ້າຈັ່ງໄປຖາມແມ່ຕາມຫຼັງ. ໂດຍ. ເປັນຫຍັງ ເວົ້າໃຫ້ເພິ່ນຟັງໃໝ່ອີກຮອບກໍໄດ້ເນາະ ຫຼືວ່າເພິ່ນເຂົ້າມາເບິ່ງຄລິບນີ້ກໍເຫັນແຫຼະເນາະ. ໂດຍ. ຮັບໄດ້ກໍຮັບ ຮັບບໍ່ໄດ້ກໍຢ່າ. ສົມມຸດວ່າເອົາກັບເພິ່ນແທ້ນີ້ ເວລາຍ່າງກັບເພິ່ນນີ້ ເຈົ້າບໍ່ອາຍໝູ່ບໍ່? ທີ່ວ່າມີຜົວມີອາຍຸຫຼາຍກວ່າກະ ຊິອາຍເຮັດຫຍັງ? ຖືວ່າຮັບໄດ້ 100% ເນາະ. ໂດຍ. ພິ່ນກໍລອງເວົ້າ ເພິ່ນກໍເວົ້າໃຫ້ຟັງຢູ່ວ່າ ຖ້າເອົາແລ້ວນີ້ ເພິ່ນປະໃຫ້ເຈົ້າຢູ່ພີ້ບໍ່ ຫຼືວ່າເອົາເຈົ້າເມືອຢູ່ຝັ່ງໄທນຳ? ບໍ່ໄດ້ຍິນເວົ້າເລີຍ. ຍັງບໍ່ທັນເວົ້າຮອດຂັ້ນນັ້ນນະເນາະ. ໂດຍ. ສົງການນີ້ຄືຊິມາຂໍເນາະ ນ້ອງແພດຊິມີຂ່າວດີແລ້ວບາດ ມາຂໍໝັ້ນໄວ້ ປີແຕ່ງນີ້ຍັງບໍ່ທັນຈັກເນາະ. ໂດຍ. ເວົ້າງ່າຍໆກໍຄືວ່າມາໝາຍໄວ້ກ່ອນ. ທາງເຈົ້າເອງນີ້ກໍບໍ່ໄດ້ມີໃຜແບບຄົບຊ້ອນບໍ່? ບໍ່ມີ. ມີແຕ່ເພິ່ນຄົນດຽວເນາະ. ໂດຍ. ເວລາຄຸຍກັບເພິ່ນນີ້ເຈົ້າຮູ້ສຶກແນວໃດ? ກະຮູ້ສຶກດີຢູ່. ເວລາເພິ່ນເວົ້າຫຼາຍໆ ວາບໆໆນີ້ ເຈົ້າກໍຟັງແຫຼະເນາະ. ໂດຍ. ມ່ວນຢູ່ບໍ່ໄປທ່ຽວປາກເຊ? ກະມ່ວນຢູ່. ນອນຈັກຄືນ? ຄືນໜຶ່ງ. ນອນຄືນໜຶ່ງ. ຈຳບໍ່ຄ່ອຍໄດ້ນ້ອງແພດເອີຍ ສະໝອງເສື່ອມ. ຢ່າງນີ້ຕ້ອງເຄາະຫົວບໍ່? ຂີ່ລົດຫຍັງໄປ? ຂີ່ລົດໃຫຍ່. ຂີ່ລົດພໍ່ສ່ຽວ. ໂດຍ. ມາຮັບຮອດເຮືອນແລ້ວກໍມາສົ່ງຮອດເຮືອນອີກ. ໂດຍ. ມ່ວນຢູ່ບໍ່? ເປັນແນວໃດ? ມ່ວນຢູ່. ເມົາລົດບໍ່? ບໍ່. ໂອ້ ເກັ່ງແລ້ວເຈົ້າບໍ່ເມົາລົດ ກວ່າຂ້ອຍອີກແລ້ວນະ. ບໍ່ໄດ້ປວດຫົວ ບໍ່ໄດ້ເປັນຫຍັງແນວໃດຕິ? ໄດ້ກິນອັນແຊບຢູ່ບໍ່? ມັນກະໄດ້ກິນຢູ່ ແຕ່ວ່າຢູ່ພຸ້ນມັນຊິແພງກວ່າຢູ່ບ້ານເຮົາເດ້. ໄດ້ບໍ່ຫວາຍມາ? ບໍ່ ມັນຊິມີຫວາຍເນາະ. ບໍ່ມີ. ຮູ້ຈັກຢູ່ບໍ່ຫວາຍ? ຮູ້ຈັກ. ອັນຂົມໆນະ. ໂດຍ ຮູ້ຈັກ. ທາງນາເຈົ້າຫຼາຍເດ້ແຕ່ກີ້ເນາະ. ດຽວນີ້ບໍ່ມີ. ແຕ່ກີ້ຂ້ອຍກໍເຄີຍໄປຫາສັບຢູ່ທາງນາເຈົ້າ ຫວາຍຫຼາຍໆ. ຫວາຍບ້ານເຮົາມັນຫົວນ້ອຍເນາະ ຊາໂປມື. ແຕ່ຫວາຍທາງພູທາງຜາພຸ້ນແຫຼະ ມັນຊິເປັນຍາວຄາແຂນເດ້. ບໍ່ມີ. ອັນມີໜາມນະ. ຖ້າວ່າເພິ່ນມາຫາ ໜຸ່ມໄທມາຫານີ້ກໍຍິນດີຕ້ອນຮັບຢູ່ບໍ່ແພດ? ຍິນດີຕ້ອນຮັບສະເໝີ. ເວລາໄປຫັ້ນໄປນີ້ເຈົ້າກໍຄິດຮອດເພິ່ນຢູ່ບໍ່? ກະຄິດຮອດຢູ່ລະ. ຄິດເຫັນໜ້າເພິ່ນຢູ່ບໍ່? ບໍ່ໄດ້ເຫັນໜ້າກັນເນາະ ມັນບໍ່ເຫັນແລ້ວ. ລືມເນາະ ຂ້ອຍກໍເວົ້າ. ຄຸຍກັນຊຸມື້ ແຕ່ວ່າຄຸຍກັນທາງຄລິບສຽງ. ໂດຍ. ໂອ້ ກາງຄືນນີ້ກໍເຈົ້າກໍອັດໄປ ຂ້ອຍກໍອັດມາຢູ່ຫັ້ນແຫຼະເນາະ. ແຕ່ວ່າໜ້າຕາກັນບໍ່ເຫັນ. ຢາກເຫັນໜ້າເພິ່ນຢູ່ບໍ່ລະ? ຢາກເຫັນຢູ່. ຢາກເຫັນຢູ່ນີ້ຕ້ອງແປງໂທລະສັບເນາະ. ໂດຍ. ບັດມີວຽກມີງານກັບໝູ່ກັບຫຍັງກໍມີແຕ່ສົ່ງຄລິບສຽງເອົານີ້ບໍ? ໂດຍ. ໂທລະສັບນີ້ຊື້ໄດ້ຈັກປີແລ້ວ? ປະມານປີປາຍ. ນ້ອງແພດເພິ່ນກໍງ່ວງນອນແຫຼະ ເຮັດທຸລະກິດມືດຫຼາຍຈົນເມື່ອຍ ຈົນໄຂ່ແຕກແລ້ວ. ຕອນນີ້ໄຄແນ່ແລ້ວບໍ່? ໄຄແນ່ແລ້ວ. ຂ້ອຍກໍເຫັນແຕ່ເຈົ້າລົງຄລິບວ່າເປັນໄຂ້ ຫຼັງຈາກນັ້ນຂ້ອຍກໍໄຂ້ຄືກັນ ຂ້ອຍຫາກໍລຸກມື້ນີ້ແຫຼະ ເມື່ອຍ ປວດຫົວ ແລ້ວກໍປວດກະໂບງຕາ. ໂດຍ. ແບບດຽວກັນບໍ່? ອັນນີ້ມັນເມື່ອຍ ລຸກໄປໃສບໍ່ໄດ້ເລີຍ. ແບບບໍ່ມີແຮງເນາະ. ໂດຍ. ຖ້າວ່າໄດ້ລູກນີ້ ໄດ້ລູກຍິງບໍ່ ຫຼືລູກຊາຍກ່ອນແທ້? ແບບໃດກໍໄດ້. ຫາກຢູ່ເຮືອນເຈົ້ານີ້ ຄັນໄດ້ອອກມາກໍໜ້າຊິມີແຕ່ຄົນແພງເນາະ ເພາະມີເດັກນ້ອຍເນາະ. ມີລູກເອື້ອຍ. ລູກເອື້ອຍ. ໂດຍ. ແຕ່ວ່າເພິ່ນຢູ່ເຮືອນເພິ່ນແລ້ວຫວາ? ໂດຍ. ກໍມີຢູ່ບໍ່ ມື້ຜູ້ໃດເພິ່ນໄປນາຫາພໍ່ແມ່ເຈົ້າ? ມີ. ແຕ່ວ່າຢູ່ເຮືອນເຈົ້າເອງນີ້ບໍ່ມີເດັກນ້ອຍເນາະ? ບໍ່. ເອື້ອຍເພິ່ນນະອອກເຮືອນແລ້ວທຸກຄົນນະ. ສະຫຼຸບຄືຮັກອ້າຍເພິ່ນຜູ້ດຽວຕອນນີ້ເນາະ ບໍ່ມີຄົບຊ້ອນຄົບສອງເລີຍ. ບໍ່ໄດ້ໄປທາງໃດ ບໍ່ໄດ້ໄປບຸນໄປສິນບໍ່ມື້ນີ້? ບໍ່ ບໍ່ມີເງິນ. ເອົາ ບ້ານເຈົ້າກໍງຽບໆເນາະ ສະໝໍຍສະໝີຢູ່ ມີແຕ່ສຽງນົກຈິບໆຈັບໆຢູ່ ຄັນຢູ່ກາງບ້ານແທ້ໆ ກໍໂອເຄຊັ້ນເນາະທຸກຄົນ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ໄວ້ ພໍ້ກັນໃໝ່ມື້ໜ້າເນາະແພນເນາະ. ໂດຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໃຫ້ນ້ອງເພິ່ນໄປນອນພັກຜ່ອນກ່ອນ ຫາກະເຊົາໄຂ້.